ອັນນ່າ ອັນເດີພີ່ນ້ອງ ອັນນ້ຳເຜິ້ງລາວ ມໍລະດົກລາວ ຄືວ່າອັນນີ້ຢູ່ວັດລາວພຸດທະວາດພີ່ນ້ອງ. ອັນນີ້ຄືວ່າຄືສັນຍະລັກຂອງອັນນ່າ ຄົນລາວເຮົາເນາະ ມໍລະດົກ ທຸງມໍລະດົກວ່າຊັ້ນຊະ ມັນບໍ່ແມ່ນທີ່ວ່າອັນນ່າ ເຮົາທີ່ວ່າຈຳແນກກັນເລື່ອງທຸງຫັ້ນນະ. ອັນນີ້ເພິ່ນເອີ້ນວ່າທຸງມໍລະດົກລາວວ່າຊັ້ນຊະ ອັນທຸງລ້ານຊ້າງແຕ່ກ່ອນຫັ້ນນະເນາະ ເຮົາບໍ່ຖືວ່າແມ່ນອັນທຸງສັດຕູ ອັນບໍ່ໃຫ້ເຮົາຖືເດີພີ່ນ້ອງເດີ. ອັນນີ້ຄືວ່າອັນນ່າ ລາວເດີມ ສ່ວນຫຼາຍເພິ່ນມາຈາກອັນນ່າ ເມືອງລາວຕັ້ງແຕ່ສະໄໝອັນນ່າ ອົບພະຍົບຫັ້ນນະ ເຂົາເຈົ້າກະມານັບຖືທຸງນີ້ມາວ່າຊັ້ນຊະ ເພິ່ນກະເລີຍເອົາມາປັກໄວ້ນີ້ໃຫ້ເປັນອັນ ທີ່ວ່າໃຫ້ຮູ້ວ່າເຮົາມາຈາກໃສ ແລະເຮົາແມ່ນໃຜມາຈາກໃສຫັ້ນນະ ເພື່ອໃຫ້ປຸຖຸຊົນລຸ້ນຫຼານເຮົາຮູ້ວ່າຊັ້ນຊະ. ອັນເພິ່ນເອົາມາໃສ່ນີ້ນະ ກະບໍ່ແມ່ນຫຍັງດອກ ມີແຕ່ວ່າມັນທຸງເປັນມໍລະດົກວ່າຊັ້ນຊະ ກະຄືອັນນ່າ ປຸກສ້າງນີ້ແຫຼະ ສ້າງມໍລະດົກ ບໍ່ແມ່ນວ່າຊິວ່າອັນເປັນອີ່ຫຍັງດອກ ເປັນໃຫ້ອັນ ໃຫ້ປຸຖຸຊົນລຸ້ນຫຼັງເຮົາໄດ້ຮັບຮູ້ຫັ້ນນະ ໃຫ້ເຂົ້າໃຈຕາມນີ້ເນາະ ພີ່ນ້ອງເນາະ ໂອເຄ.